ກາດທີ່ມີຄວາມໝາຍ ແລະ ຄວາມສຳຄັນນີ້, ຂ້າພະເຈົ້າຕາງໜ້າໃຫ້ຄະນະບໍລິຫານງານພັກແຂວງ ແຂວງຈຳປາສັກ ແລະ ກໍຄືໃນນາມສ່ວນຕົວ ຂໍນຳເອົາຄວາມເຊື່ອໝັ້ນອັນໜັກແໜ້ນ ແລະ ຄວາມສາມັກຄີຮັກແພງອັນອົບອຸ່ນຂອງຂັ້ນເທິງມາສູ່ບັນດາສະຫາຍໃນຄະນະພັກ, ຄະນະພະແນກ, ກໍຄືແຂກທີ່ມີກຽດໂດຍການນຳ ຕະຫຼອດຮອດພະນັກງານລັດຖະກອນທັງຊາຍ ແລະ ຍິງຂອງພວກເຮົານຳກັນທັງເບິດ ກໍຄືແນວນັ້ນ. ສະນັ້ນ ເບື້ອງຕົ້ນພວກເຮົາໄດ້ເຮັດຜ່ານມາຕາມພາລະບົດບາດວຽກງານວັດທະນະທຳນີ້ ໄດ້ເອົາໃຈໃສ່ເສີມຂະຫຍາຍມູນເຊື້ອ, ອະນຸລັກຮັກສາຄຸນຄ່າວັດທະນະທຳອັນດີງາມຂອງຊາດ ກໍຄືຂອງທ້ອງຖິ່ນຂອງພວກເຮົາເນາະ ຄືເອີ້ນວ່າຄຸນຄ່າຂອງມໍລະດົກແຫ່ງຊາດ. ວັດທະນະທຳນີ້ເປັນສິ່ງສຳຄັນຫຼາຍ, ບົ່ງບອກໃຫ້ແກ່ຊາດ, ບັນດາສະຫາຍ ຄືເຮົາຮູ້. ສຳລັບຜົນສຳເລັດທີ່ພວກເຮົາຍາດມາໄດ້ນັ້ນ ມັນແມ່ນອັນສຳຄັນຫຼາຍດ້ານ, ມັນແມ່ນໝາກຜົນຜົນງານຂອງການຈັດຕັ້ງໃນການນຳພາ. ຄັນເວົ້າເລື່ອງພັກ ກໍແມ່ນຄະນະພັກຮາກຖານຂອງໝູ່ເຮົາໄດ້ນຳພາແຂງແຮງຢູ່ໃນພະແນກ. ຄັນເວົ້າເລື່ອງວຽກລັດ ກໍແມ່ນຄະນະພະແນກ ຕະຫຼອດຮອດບັນດາສະຫາຍພະນັກງານລັດຖະກອນທັງເບິດ ພ້ອມພຽງຮຽງໜ້າກັນເຮັດໜ້າທີ່ປະຕິບັດຕາມພາລະບົດບາດຂອງໝູ່ເຮົາ ຕະຫຼອດຮອດເປັນຄວາມເປັນແບບຢ່າງຂອງບັນດາສະຫາຍສະມາຊິກພັກຂອງໝູ່ເຮົາ ທີ່ນອນໃນຄະນະພັກຮາກຖານ ທີ່ນອນຢູ່ໃນພະແນກວັດທະນະທຳ ແລະ ທ່ອງທ່ຽວຂອງໝູ່ເຮົາ ໄດ້ປະກອບສ່ວນຢ່າງຕັ້ງໜ້າຢ່າງແທ້ຈິງຂອງພວກເຮົາບັນດາສະຫາຍ. ສຳລັບຜົນງານດັ່ງກ່າວ ໄດ້ປະກອບສ່ວນເຂົ້າໃສ່ໃນຜົນງານລວມ ເວົ້າງ່າຍໆຂອງແຂວງຫັ້ນແຫຼະ ກໍສະເພາະກໍແມ່ນຂອງພະແນກຂອງພວກເຮົາ ກາຍເປັນພື້ນຖານອັນໜັກແໜ້ນແກ່ການກ້າວຂຶ້ນຂອງວຽກງານວັດທະນະທຳ ແລະ ທ່ອງທ່ຽວໃນຕໍ່ໜ້ານີ້. ສະນັ້ນ ໂອກາດນີ້ອີກເທື່ອໜຶ່ງ ຂ້າພະເຈົ້າໃນນາມຕາງໜ້າຄະນະປະຈຳພັກແຂວງ, ຄະນະນຳຂອງແຂວງ ບໍ່ແມ່ນຫຍັງ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຜົນສຳເລັດທີ່ບັນດາສະຫາຍອ້າຍນ້ອງທັງເບິດ ໂດຍນຳໜ້າພາທາງໂດຍສະຫາຍເລຂາຄະນະພັກຮາກຖານພ້ອມຄະນະ ຫົວໜ້າພະແນກການພ້ອມຄະນະ ທີ່ໄດ້ສຸມຈິດສຸມໃຈ ສຸມເຫື່ອເທແຮງເຂົ້າໃສ່ຈົນມີຜົນສຳເລັດ ຂໍຍ້ອງຍໍຊົມເຊີຍຢ່າງສຸດໃຈ ຂໍຊົມເຊີຍ.